ພົບພໍ້ກັນຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເອົາ ກ່ອນໄປຮັບໄປຊົມຄລິບ ກາບທັກທາຍ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ, ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືຈະເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນນບ້ານນາອີກແລ້ວ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກໍເປີດຄລິບເປີດພາບໃນມື້ນີ້ກໍມີເລື່ອງມາເລົ່າ ເລື່ອງລາວມາເລົ່າເນາະ ພີ່ນ້ອງເນາະ, ກໍຊິມາເລົ່າເລື່ອງລາວທີ່ວ່າ ອ້າຍບ່າວຕຽງທອງເພິ່ນໄປຊ່ວຍເຫຼືອກັບມີຄອບຄົວໜຶ່ງ ພີ່ນ້ອງເອີຍເນາະ. ບ່າວແນນກໍຫາຍໜ້າຫາຍຕາໄປຫຼາຍມື້ຫຼາຍວັນເຕີບ ພີ່ນ້ອງເອີຍເນາະ ທີ່ບໍ່ໄດ້ລົງຄລິບ ພີ່ນ້ອງເອີຍ. ພີ່ນ້ອງ ບ່າວແນນກໍເບິ່ງໃນຄລິບຂອງອ້າຍບ່າວຕຽງທອງເພິ່ນ ພີ່ນ້ອງເອີຍເນາະ, ກໍໄດ້ເຫັນເຄສໜຶ່ງ ພີ່ນ້ອງເອີຍ, ກໍມີສາວຄົນໜຶ່ງເນາະ ເພິ່ນກໍ ເພິ່ນກໍບໍ່ມີທີ່ພັກທີ່ເຊົາ ພີ່ນ້ອງເອີຍເນາະ, ບໍ່ມີເຮືອນຢູ່ຫັ້ນແຫຼະ ເວົ້າງ່າຍໆ ຄືຄວາມລຳບາກ ພີ່ນ້ອງເອີຍເນາະ ປະຊາຊົນ. ຂໍໂທດຂໍອະໄພພີ່ນ້ອງເນາະ, ກະເຫັນທາງອ້າຍເພິ່ນໄດ້ເຂົ້າໄປສຳພາດສາວຄົນໜຶ່ງ ພີ່ນ້ອງເອີຍເນາະ, ເພິ່ນກະບໍ່ມີທີ່ຢູ່ ພີ່ນ້ອງເອີຍ, ຍາມຝົນຕົກຟ້າລິນ ຝົນກະຮົ່ວ ພີ່ນ້ອງເອີຍເນາະ, ເພາະວ່າເຮືອນກະຕອບນ້ອຍໆ ພີ່ນ້ອງເອີຍເນາະ. ບາດນີ້ໄດ້ເບິ່ງແລ້ວກໍ ໂອ້ ໜ້າສົງສານເພິ່ນແຮງພໍສົມຄວນ ພີ່ນ້ອງເອີຍເນາະ. ກະອ້າຍເພິ່ນກະໄດ້ຖ່າຍທຳຄລິບເຜີຍແຜ່ລົງໃນໂຊຊຽວໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ພີ່ນ້ອງເນາະ. ແຕ່ຕອນນີ້ມີເຫດການ ມີຜູ້ໃຫຍ່ເພິ່ນຊ່ວຍເຫຼືອມາຫຼືບໍ່ຫຼືຍັງ ພີ່ນ້ອງເອີຍເນາະ. ກະຖ້າວ່າພໍ່ແມ່ພີ່ນ້ອງທ່ານໃດເບິ່ງຄລິບນີ້ ກະຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ແລ້ວກະເປັນກຳລັງໃຈໃຫ້ບ່າວແນນແດ່ເດີ ພີ່ນ້ອງເດີເນາະ. ບ່າວແນນກໍຊິມາເລົ່າ ຫຼືວ່າມາເຜີຍແຜ່ໃຫ້ກັບພີ່ນ້ອງ FC ທຸກໆທ່ານເນາະ ໄດ້ເບິ່ງໄດ້ຊົມ ຜູ້ໃຫຍ່ໃຈບຸນເນາະ ທຸກໆທ່ານ. ຖ້າວ່າໄດ້ເຫັນຄລິບນີ້ກໍສົ່ງຄວາມຄິດເຫັນກັນມາ ພີ່ນ້ອງເອີຍເນາະ. ດຽວບ່າວແນນກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍບ່າວຕຽງທອງເພິ່ນເລີຍ ພີ່ນ້ອງເອີຍເນາະ ວ່າທີ່ໄປທີ່ມາມັນເປັນຈັ່ງໃດເນາະ. ບ່າວແນນກໍບໍ່ໄດ້ຮູ້ລາຍລະອຽດພໍປານໃດ ພີ່ນ້ອງເອີຍ, ແລ້ວກໍໄດ້ເບິ່ງຄ່າວໆໄປແລ້ວເນາະ. ກໍເຫັນແລ້ວກໍໜ້າສົງສານແຮງ ພີ່ນ້ອງເອີຍ, ເພາະວ່າເບິ່ງແລ້ວ ມັນກະນ້ຳຕາຄົງຊິໄຫຼໄປນຳ ພີ່ນ້ອງເນາະ. ໄດ້ເຫັນເຄສນີ້ລະ ຖືວ່າໜັກທີ່ສຸດ ພີ່ນ້ອງເອີຍ, ໄດ້ເບິ່ງຕາມທີ່ວ່າໄດ້ເບິ່ງເນາະ. ກະເພື່ອບໍ່ການເສຍເວລາ ພີ່ນ້ອງເອີຍ, ກະຝາກພໍ່ແມ່ພີ່ນ້ອງໄປເບິ່ງໄປຊົມ, ພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ ວ່າທີ່ໄປທີ່ມາຂອງເພິ່ນເປັນຈັ່ງໃດ ເປັນແບບໃດເນາະ. ກະຢາກໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ພີ່ນ້ອງເອີຍ. ຖ້າວ່າມີຄວາມຄິດເຫັນແນວໃດກໍຝາກຄອມເມັນມາຢູ່ໃຕ້ຄລິບ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ກະດຽວໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເອີຍເນາະ. ຖືວ່ານ້ອງເພິ່ນກະ ໂອ້ ສາວຜູ້ທີ່ວ່າເພິ່ນບໍ່ມີໝ່ອງຢູ່ກໍ ໂອ້ ຖືວ່າໜັກແຮງ ພີ່ນ້ອງ, ຈົນວ່າເຖິງຂັ້ນວ່າຮ້ອງໄຫ້ນ້ຳຕາໄຫຼ ພີ່ນ້ອງເອີຍເນາະ. ເພື່ອຄວາມລຳບາກຂອງຄົນເຮົາ ພີ່ນ້ອງເອີຍເນາະ, ເຮັດໃຫ້ຊີວິດຢູ່ແບບລຳພັງ ພີ່ນ້ອງເອີຍເນາະ, ຄືຄວາມທຸກຍາກ ພີ່ນ້ອງ. ແບບນີ້ແຫຼະ ມາເນີດຕັ້ງແຕ່ຍັງນ້ອຍກໍຄືກັນ, ແຕ່ວ່າປັດຈຸບັນນີ້ກໍຄືກັນ ມາເນີດ ພີ່ນ້ອງເອີຍ. ແຕ່ວ່າເຖິງຂັ້ນວ່າຍັງບໍ່ມີຫຍັງນະ ພີ່ນ້ອງ, ຍັງບໍ່ມີເປັນຂອງຕົວເອງ. ຄືມາເນີດໃນປັດຈຸບັນຕອນນີ້ກໍຍັງບໍ່ມີເປັນຂອງຕົວເອງ ເພາະວ່າຢູ່ເຮືອນເມຍ ພີ່ນ້ອງເອີຍ. ທາງເມຍເພິ່ນກະບໍ່ມີ ພີ່ນ້ອງເອີຍເນາະ, ແຕ່ທາງມາເນີດກະລຳບາກຄືກັນ ພີ່ນ້ອງເອີຍເນາະ, ກະຄ່ອນຂ້າງຊິເທົ່າກັນ ພີ່ນ້ອງ. ກໍເລີຍດີ້ນລົນມາລຸກມາເຮັດວຽກເຮັດງານຢູ່ຝັ່ງໄທນີ້ແຫຼະ ພີ່ນ້ອງ. ມາ ນນີ້ກໍສູ້ຊີວິດພີ່ນ້ອງເອີຍເນາະ ສູ້ຊີວິດມາຕັ້ງແຕ່ຍັງນ້ອຍໆຄືກັນພີ່ນ້ອງເອີຍ. ຕາມລຳພັງ ບ່າວເນີໄດ້ເບິ່ງກໍພໍໄດ້ເຫັນຄລິບນີ້ແລ້ວກໍມັນຕຳໃຈພີ່ນ້ອງເອີຍເນາະ ຕຳໃຈທີ່ວ່າມັນເປັນແບບດຽວກັນທີ່ຕອນບ່າວເນີຍັງນ້ອຍໆພີ່ນ້ອງ ແຕ່ປັດຈຸບັນນີ້ກໍຖືວ່າໃຫຍ່ມາແລ້ວ ບ່າວເນີກໍພໍໄດ້ຮູ້ຄວາມ ກໍລົງມາເຮັດວຽກເຮັດງານຢູ່ຝັ່ງໄທນີ້ແຫຼະພີ່ນ້ອງເອີຍເນາະ ຫາເງິນດ້ວຍຕົວເອງ ເພື່ອສ້າງຄອບສ້າງຄົວພີ່ນ້ອງເອີຍ. ບ່າວເນີໄດ້ເບິ່ງຄລິບນີ້ແລ້ວ ຕຳໃຈແຮງພີ່ນ້ອງເອີຍ ກໍຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງ. ໄປ ໂອເຄພີ່ນ້ອງເອີຍ ໄປເບິ່ງນຳກັນເນາະ. ຄລິບນີ້ກໍຂໍອະນຸຍາດທາງອ້າຍຕຽງທອງເພິ່ນເດີພີ່ນ້ອງເດີເນາະ ທີ່ໄດ້ເອົາຄລິບມາເຜີຍແຜ່ໃຫ້ກັບພໍ່ແມ່ພີ່ນ້ອງ ຫຼືວ່າ FC ຫຼືວ່າທາງໃດກໍແລ້ວແຕ່ເນາະ ຖ້າວ່າເປັນຜູ້ຫຼັກຜູ້ໃຫຍ່ທາງໃດກໍແລ້ວແຕ່ ຜູ້ທີ່ວ່າເພິ່ນມີໃຈບຸນມີໃຈສັດທາ ເບິ່ງຄລິບນີ້ກໍຝາກກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ແດ່ເດີພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ດຽວໄປເບິ່ງໄປຊົມນຳກັນເນາະ. ເຮັດໄດ້ມັນບໍ່ມີເນາະ. ສຳຄັນສຸດເຈົ້າຢາກໄດ້ຫຍັງກ່ອນນະ? ຢາກໄດ້ເຮືອນ. ຢາກໄດ້ເຮືອນ. ອໍ ຢາກໄດ້ໃຫຍ່ເດ້. ເປັນໄດ້ບໍ່ມີເຮືອນຢູ່ບໍ? ເພາະວ່ານ້ອງຢູ່ນີ້ປະຈຳ ຢູ່ນີ້ປະຈຳເລີຍ ໄຫ້ກັນ. ໂອ້ ໄຫ້ແຫຼະ. ໂອ້ຍ ໜ້າມາພີ້ ໂອ້ຍ ໜ້າມາ. ເປັນຫຍັງ ເປັນຫຍັງ ເປັນຫຍັງຈັ່ງໄຫ້? ຄືຊິລຳບາກອີ່ຫຼີເນາະ. ໂດຍ. ພີ່ນ້ອງເອີຍ ຢູ່ບ້ານນະບໍ່ມີເຮືອນເລີຍບໍ? ເຈົ້າຢູ່ນຳໃຜຊະ? ຢູ່ນຳຜົວຢູ່ນີ້. ແລ້ວບັດຢູ່ເຮືອນນັ້ນແຫຼະ ບໍ່ມີໝ່ອງຢູ່ແລ້ວ ເຈົ້າໄປນອນໃສ? ບໍ່ໄດ້ນອນໃສ ມີຢູ່ເຮືອນປູ່ຍ່າ ແຕ່ວ່າມັນຂາດ. ນອນຫຼາຍຄົນ ກໍເລີຍບໍ່ມີເຮືອນມີຊານ ກໍເລີຍເລືອກມາຢູ່ສວນຢາງນີ້ແມ່ນບໍ່? ໂດຍ. ໂອ້ ຈັກປີແລ້ວມາຢູ່ນີ້? ສາມ 3 ປີແລ້ວ. ຢາກເມືອຢູ່ ຢູ່ບ້ານກໍຈະບໍ່ມີເຮືອນຊິບໍ? ຄືເພິ່ນບໍ່ມີເຮືອນໃດພີ່ນ້ອງເອີຍເນາະ ຄືວ່າມາອາໄສຢູ່ສວນຢອກສວນຢາງຂອງຄົນອື່ນພີ່ນ້ອງ. ຫາມາກໍຊື້ເຂົ້າມາເລີຍແມ່ນບໍ່? ໂດຍ ຊື້ໝາກພິກໄປໂລດ. ອີ່ໂຕນເດ້ພີ່ນ້ອງເອີຍເນາະ. ເປັນຫຍັງຈັ່ງໄຫ້ ຖາມແດ່? ອີ່ໂຕນຊີວິດໂຕເອງ ເພາະວ່າບໍ່ມີບ່ອນຢູ່ ຢູ່ບ້ານ. ແບບໝູ່ໄດ້ຢູ່ບ້ານຊີ້ບໍ? ແມ່ນ. ໄດ້ຢູ່ບ້ານຢູ່ຊ່ອງ ໂຕໃດໄດ້ຢູ່ປ່າຊີ້ບໍ? ຄືຊິລຳບາກແຮງນີ້ລະ ຈັ່ງໄຫ້ນະ ພີ່ນ້ອງເນາະ. ລຳບາກຫັ້ນແຫຼະ ແບບມັນອັດອັ້ນນະ ຢູ່ແຕ່ປ່ານະ. ບໍ່ໄດ້ເຂົ້າບ້ານເນາະ. ອາລົມຄົນແບບຢູ່ແຕ່ປ່າ ແລ້ວບໍ່ໄດ້ເມືອເຮືອນນຳໝູ່ແລ້ວກໍໄດ້ ໝູ່ໃນເມືອນຳ ນອນແຕ່ຢູ່ປ່າ ເພາະວ່າເມືອກໍເປັນຍາມບຸນຈັ່ງໄດ້ເມືອ. ມີບຸນມີຫຍັງຈະໄດ້ມາຫຼິ້ນຊີ້ບໍ? ໃຊ້ໝ່ອງຢູ່ໝ່ອງເຊົາເຈົ້າ ພາກັນໄປເບິ່ງແດ່ ໄປ ລົງໄປເບິ່ງ. ເບິ່ງໝ່ອງພັກໝ່ອງເຊົາຂອງເພິ່ນພີ່ນ້ອງເອີຍເນາະ. ຫຼາຍດີເນາະ. ໄປເບິ່ງໄປຊົມນຳກັນພີ່ນ້ອງ. ມຸງກັນຢູ່ຈັ່ງຊີ້ແຫຼະພີ່ນ້ອງເນາະ. ມີຫຍັງຊະ ອັນນັ້ນກໍໝ່ອງຢູ່ບໍ່ ອັນນັ້ນກໍສັງກະສີນັ້ນກໍແມ່ນບໍ່? ຄົນຢູ່ດົນ. ຫົວໜ້າເຂົາຢູ່ບ້ານນີ້ ເຂົາຊິມອບໃຫ້ເລີຍ. ໂອ້ ພີ່ນ້ອງເນາະ ປົກກະຕິຢູ່ ຢູ່ກັນຈັ່ງຊີ້. ໂອ້ ອັນນີ້ໝ່ອງເຈົ້າຢູ່ເນາະ. ຂໍອະນຸຍາດເດີພີ່ນ້ອງເອີຍ. ນີ້ມື້ນັ້ນຝົນຕົກແຮງ ໄທບ້ານເລີກອອກໝົດ ແຕ່ນີ້ ໄທບ້ານນີ້ບໍ່? ພີ່ນ້ອງ ໝ່ອງໜຶ້ງເຂົ້າໜຶ້ງນ້ຳກໍຢູ່ນີ້ແຫຼະ. ປີ້ງປາທູມາໃຊ້ ລາວກໍປີ້ງປາທູຄືກັນ. ແມ່ເອົາໃຫ້ ປາທູແມ່ເອົາໃຫ້ບໍ່? ທຸກສິ່ງທຸກຢ່າງກໍຕ້ອງໄດ້ຊື້ເອົາແຫຼະເນາະ. ຊື້ ຄັນຍາມເປັນຫຼາຍຢ່າງບາງທີ ນ້ອງຄິດ ໂອ້ ໄຫ້ເນາະ. ອັນນີ້ລູກບໍ່? ໂດຍ. ມີຜູ້ດຽວນີ້ບໍ່? ສອງຄົນ. ສອງຄົນ. ເປັນຈັ່ງໃດ ມັນລຳບາກແຮງບໍ່ ຫຼືເປັນ ຈັ່ງແບບເວົ້າແນວໃດກໍເວົ້າແລ້ວນ້ຳຕາອອກໄດ້ເລີຍເດ້ພີ່ນ້ອງ. ກໍລຳບາກ ເພາະວ່າບໍ່ຄິດໃຊ້ຊີວິດຕົວເອງ ແບບວ່າໝູ່ມີຄວາມສຸກ ໄດ້ນອນບ້ານນອນເມືອງ ໂຕນອນປ່າ. ຄົນຄືກັນ. ໝູ່ກໍຄົນຄືກັນ ແຕ່ໄດ້ຢູ່ບ້ານຢູ່ເຮືອນເນາະ. ແມ່ນ. ເຮົາບໍ່ໄດ້ມາຢູ່ປ່າຊີ້ບໍ່? ແມ່ນ. ອີ່ຕົນເລີຍ. ນ້ອງຈະຢາກຂໍຄວາມຊ່ວຍເຫຼືອນຳບ່າວຕຽງ. ຈະໄດ້ເຮືອນຢູ່ຊີ້. ໂດຍ. ໂອ້ ພີ່ນ້ອງເອີຍ ຕອນນີ້ນະແມ່ນຫຍັງກໍບໍ່ມີເລີຍແມ່ນບໍ່? ເສົາຕົ້ນໜຶ່ງມີບໍ່? ບໍ່ມີສັງ. ບໍ່ມີຫຍັງເລີຍ. ດິນກໍບໍ່ມີ. ແລ້ວຖ້າຈະໄປປຸກຢູ່ໃສບັດນີ້? ສົມມຸດວ່າ ບໍ່ຈັກ. ບໍ່ຈັກອີກ ຍັງບໍ່ຈັກຫຍັງເລີຍ. ໂອ້ ຄວາມຝັນນ້ອງປີນີ້ຊື້ດິນ. ອໍ ຄວາມຝັນໃຫ້ເກັບໄປໄດ້ຊື້ດິນ. ໂດຍ. ປີໜຶ່ງ ແລ້ວປີໜ້າຈະຊື້ຫາເຮັດເຮືອນຊີ້ບໍ່? ນ້ອງນະຄົນຢູ່ບ້ານກັນດອນ. ໂດຍ. ແຕ່ມາໄດ້ຜົວຢູ່ກະປື. ອາຍຸຈັກປີແລ້ວ ນ້ອງຊື່ຫຍັງເກາະ? 23. ຊື່ແກ້ວ. ສາວແກ້ວ 23 ປີ ມີລູກສອງຄົນ. ສະແດງວ່າເອົາຜົວຕັ້ງແຕ່ອາຍຸ 10 ປາຍປີຕົ້ນ. ໂດຍ ແຕ່ອາຍຸ 19 ປີ. ຢູ່ບ້ານກັນດອນເດ້ ບໍ່ມີບໍ່? ບໍ່ມີດິນດອນຕອນຫຍ້າ ບໍ່ມີບໍ່ ເຮືອນຊານ? ຕອນນັ້ນພວກນ້າບ່າວບອກຢູ່ດິນຢູ່ຫັ້ນນະ ດຽວນີ້ບໍ່ຈັກ. ເອົາ ພໍ່ແມ່ເດ້ ບໍ່ໄດ້ຖາມພໍ່ແມ່ບໍ່? ເຂົາກໍບໍ່ມີຄືກັນ. ມາຢູ່ນີ້ 3 ປີ. ໜ້າສົງສານເພິ່ນພີ່ນ້ອງເອີຍເນາະ. ຍັງເງິນເກັບຍັງບໍ່ໄດ້ເລີຍ ພໍຊື້ເສົາເຮືອນນີ້ບໍ່ໄດ້. ເດືອນໜຶ່ງໄດ້ປະມານເທົ່າໃດ? ໄດ້ 2 ລ້ານ 3 ລ້ານຊັ້ນ. ເບິດສອງຜົວເມຍນີ້? ແມ່ນ. ໄດ້ 2-3 ລ້ານຊັ້ນນະ ປະມານ 4-5 ພັນບາດນີ້. ມັນກໍຊື້ກິນກໍເບິດແລ້ວພີ່ນ້ອງເອີຍເນາະ. ໄດ້ເງິນມາຫາ ມີແຕ່ໄດ້ຊື້ເຂົ້າ ຊື້ໝາກພິກແປ້ງນົວກໍເບິດ. ບາງທີລູກຊໍຢາກກິນນີ້ກິນນັ້ນກໍບໍ່ຄ່ອຍໄດ້ຊື້ ເພາະວ່າບໍ່ມີ. ກໍເລີຍພໍໄດ້ແຕ່ໝູນໄປເນາະ. ໂດຍ. ແບບສິ້ນເດືອນມາກໍໄດ້ຮັບເງິນແລ້ວກໍຊື້. ໂດຍ. ບັດເພື່ອຮອດເດືອນໃໝ່ມາກໍເບິດອີກ ຄືໄດ້ຊື້ເຂົ້າກິນແບບນີ້ແຫຼະເນາະ. ຫາຮັບຈ້າງພໍໄດ້ລ້ຽງຄອບຄົວຕົວເອງ. ກໍເລີຍທໍ້ໃຈຕົວເອງບັດນີ້. ໂດຍ. ແຕ່ວ່າມັນຫາສ່ຳໃດກໍບໍ່ໄດ້ຈັກເທື່ອ. ແມ່ນ. ແບບລາວຢາກໄດ້ເຮືອນຊານຢູ່ ແຕ່ມັນບໍ່ໄດ້ ກໍເລີຍທໍ້ໃຈເຈົ້າຂອງ. ໂອ້ຍ ພີ່ນ້ອງເອີຍເນາະ ລາວກໍຄິດໜັກເຕີບ. ມີແຕ່ວ່າທາງຂ້ອຍກໍບໍ່ຊ່າງຊິວ່າເນາະ ເພາະວ່າເລື່ອງດິນເລື່ອງດອນ ເລື່ອງແນວມັນໃຫຍ່ໆນີ້ກໍຕ້ອງເພິ່ງຜູ້ໃຫຍ່ເພິ່ນ. ມີແຕ່ວ່າຖ້າຜູ້ໃຫຍ່ເພິ່ນຊ່ອຍກໍຈັ່ງວ່າໄດ້ເນາະ. ຖ້າວ່າເພິ່ນບໍ່ຊ່ອຍນີ້ກໍຈັ່ງວ່າກັນອີກເທື່ອໜຶ່ງ. ແຕ່ສຳລັບຕົວເອງ ໂຕຂ້ອຍນີ້ກໍຊິໄດ້ຢູ່ ຊື້ເຂົ້ານ້ຳຊ້ຳປາມາຝາກມາຕ້ອນ. ໂດຍ. ມີແຕ່ມື້ໜ້າກໍຊິເຂົ້າມາຢ້ຽມໃໝ່ເນາະ. ໂດຍ. ຈັ່ງໃດກໍອົດທົນສູ້ໄປຕໍ່ໃຫ້ແລ້ວ ເພາະວ່າລູກເຕົ້າກໍຕ້ອງກິນຕ້ອງຢູ່ຕ້ອງຢາກ. ແມ່ນ. ພີ່ນ້ອງເອີຍເນາະ ສູ້ຊົນຂະໜາດ. ນີ້ກໍເອົາຜ້າບັດມຸງນອນຢູ່ນີ້ແຫຼະ. ເວລາລົມມາບໍ່ຢ້ານບໍ່? ມື້ນັ້ນນ້ອງໄຫ້ລົມແຮງ. ຢ້ານ ອ້າຍເຫັນໃນຄລິບໃນຫຍັງ ກົກຢາງຫັກຫັ້ນເນາະ. ຫັກ. ຫັກຢູ່ສອງກົກ. ຕົວນີ້ຈົນລຸ ອັນນັ້ນ ນ້ຳຕົກໝົດໃສ່ຂີ້ໄຜ່. ມັນເລີກອອກ. ກໍເປັນຕາຢ້ານຢູ່ໃດ໋ພີ່ນ້ອງ ເພາະວ່າມັນ ບໍ່ຕຽງເຮັດບ້ານນັ້ນ ໄປ ເຮົາໄປທາງບ້ານປາລາຍເນາະ ຫັກ ໂອ້ ອັນຕະລາຍ. ນີ້ກໍໄດ້ ຖ້າມັນຫັກຄືແບບນັ້ນ ເຮົາບໍ່ຢູ່ເຮືອນ. ພີ່ນ້ອງເອີຍ ຍັງມີແຕ່ສູ້ຊົນເດີນ້ອງເດີ. ດຽວອ້າຍຊິເອົາເງິນໃຫ້ນີ້ 100,000 ພິເສດເດີນີ້. ຄອບຄົວອື່ນ ໃຫ້ນ້ອງໄປຊື້ກິນກ່ອນ. ໂດຍ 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 ເພາະເພິ່ນເປັນຄົນໂທຫາທາງບ່າວຕຽງ ໃຫ້ເຂົາມາຊ່ວຍເຫຼືອມາເບິ່ງນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າເຮົາຄິດວ່າມີແຕ່ຄອບຄົວດຽວເດ້ ຕະກີ້ ເຂົ້າມາເຕັມເລີຍ. ພີ່ນ້ອງເນາະ ປະມານ 40-50 ຄົນ ລວມທັງລູກທັງຫຼານ. ມັນກວ້າງອີ່ຫຼີບໍ່? ປະມານຈັກພັນຕົ້ນ? ກໍຫຼາຍເຕີບ ເພາະຄົນຕັດ. ເວລາເຮົາໄປກຣີດນີ້ ເຮັດຈັ່ງໃດ ແບ່ງກັນວ່າໂຊນໃຜໂຊນມັນບໍ່? ໂຊນໃຜໂຊນມັນ. ຂອງນ້ອງນີ້ຮັບຈັກຕົ້ນ? ບໍ່ຈັກ ໃນລັອກໜຶ່ງປະມານ 400-500. ເອີ ລັອກໃຜລັອກມັນເນາະ ລັອກໜຶ່ງ 400-500 ຕົ້ນ. ກຣີດໃນຫັ້ນເກັບໄດ້ເທົ່ານັ້ນລະໂຮມໄວ້ ຮອດ ແຕ່ປະມານຈັກມື້ເພິ່ນຈະຂາຍເທື່ອໜຶ່ງ? ຂາຍຄູ່ມື້. ຂາຍຄູ່ມື້. ເງິນນີ້ເພິ່ນໂຮມ ຈົດໄວ້ ໂຮມໄວ້ ສິ້ນເດືອນແຫຼະມາຈ່າຍເນາະ. ໄດ້ເທົ່າໃດແລ້ວກໍຈັ່ງສິ້ນເດືອນເພິ່ນຈ່າຍ. ໂລຈັກພັນເພິ່ນໃຫ້? ໂລ 30 ພັນ. ໂລ 3000 ກໍ 10 ໂລກໍ 30 100 ໂລກໍ 300,000 ເພິ່ນຈະໄດ້ 100 ໂລ. ຝົນຕົກນີ້ແມ່ນເຮັດຫຍັງບໍ່ໄດ້ບໍ່? ລໍຝົນຢຸດພຸ້ນຈຶ່ງເຮັດໄດ້. ໂອເຄ ໄປຊະ ອ້າຍເມືອກ່ອນເດີ. ມື້ໜ້າຊິມາຢ້ຽມໃໝ່ເດີ. ສູ້ໆເດີນ້ອງເດີ ສູ້ໆ. ໂດຍ ພີ່ນ້ອງເອີຍ ໄປ ເພາະວ່າມັນຟ້າຝົນກໍເຂົ້າ ມີແຕ່ລະມັດລະວັງແຫຼະເດີ. ໂອ້ຍ ພີ່ນ້ອງເອີຍ ຟ້າຝົນກໍຕົກອີ່ຫຼີເນາະ. ໄປ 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 ກັບກ່ອນ. ໄປ ເດັກນ້ອຍ ມື້ໜ້າຊິຊື້ຂະໜົມມາຝາກເດີລູກເດີ. ມື້ນີ້ກໍມາແບບເລັ່ງດ່ວນແດ່ພີ່ນ້ອງເອີຍ ດຽວຊິເຂົ້າມາໃໝ່ອີກ. ໂດຍ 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 ກັບກ່ອນ ກັບກ່ອນ. ມື້ໜ້າຊິເຂົ້າມາກາງເວັນດອກ. ບໍ່ໄດ້ໄປໃສກັນແຕ່ວ່າ ບໍ່ຢາກກິນຂະໜົມ ໂອ້ຍ ຢາກເດ້. ແບ່ງກັນໜ້ອຍໜຶ່ງລູກ ແບ່ງກັນ ມື້ໜ້າຊິມາຊື້ມາຝາກໃໝ່. ໂອ້ຍ ອີ່ຕົນເດ້. ພີ່ນ້ອງເອີຍ ບໍ່ມີຊ້ຳ ເຮົາກໍໄດ້. ໄປ ຊະ ມີແຕ່ບ່າວຕຽງກໍຂໍໂຕເດີນທາງກັບກ່ອນເນາະ ພີ່ນ້ອງເນາະ. ຈັ່ງໃດກໍດຽວຊິເຂົ້າມາຢ້ຽມຢາມໃໝ່. ພໍດີ ໂອ້ ຫຼາຍດີເນາະນີ້. ພໍດີໄປຫາຂາຍເຂົ້າເບິດເລົ້າໜຶ່ງ ໄປມາຊື້ຂະໜົມມາຝາກເພິ່ນ. ໄປ ມີແຕ່ເຫັນແລ້ວກໍອີ່ຕົນ ພີ່ນ້ອງ ບ່າວຕຽງກໍໄດ້ ເພາະວ່າຊີວິດກໍລຳບາກອີ່ຫຼີເນາະ ມາຢູ່ສວນຢາງ ເຮືອນຊານກໍບໍ່ມີຢູ່ ກໍຕ້ອງດີ້ນລົນຫັ້ນແຫຼະ ເພາະວ່າມັນບໍ່ມີ ກໍເລີຍມາອາໄສຢູ່ນີ້ ໄດ້ສ່ຳໃດກໍເອົາ ເດືອນໜຶ່ງ ທັງຜົວທັງເມຍໄດ້ 4-5,000 ບາດ ໄປຊື້ເຂົ້າກໍເບິດແຫຼະ ເຂົ້າກະສອບລະພັນກວ່າບາດແຫຼະ ບໍ່ພໍຊິໄດ້ຫຍັງ ໄດ້ມາກໍເບິດໄປ ໄດ້ມາກໍເບິດໄປ ໝຸນໄປໝຸນມາ ອີ່ຕົນເພິ່ນຢູ່ ພີ່ນ້ອງເອີຍເນາະ. ໄປ ມີແຕ່ມື້ໜ້າເຮົາຊິຊື້ ລວບລວມເງິນໄດ້ ແລ້ວຊິຊື້ເຂົ້າຊື້ນ້ຳມາໃຫ້ເພິ່ນ ພີ່ນ້ອງເອີຍ. ຜູ້ໃດເຫັນແລ້ວອີ່ຕົນກະເນາະ ຝາກເຂົ້າຝາກນ້ຳມາໃຫ້ເພິ່ນໄດ້ເດີ ອີ່ຕົນເດ້ ພີ່ນ້ອງເອີຍ. ບ່າວຕຽງກໍຊ່ອຍກັນຜູ້ເລັກຜູ້ນ້ອຍ. ໄປ ຂໍໂຕເດີນທາງກັບກ່ອນເນາະ. ທີ່ຕັ້ງນີ້ກະຢູ່ບ້ານກະປື ເມືອງທ່າແຕງ ແຂວງເຊກອງ. ໃຜໄດ້ມາຊ່ອຍກໍມາໄດ້ ພີ່ນ້ອງເອີຍເນາະ. ສຳລັບມື້ນີ້ຂໍໂຕລາໄປກ່ອນ ຢູ່ດີມີແຮງ ສະບາຍດີເດີ ພີ່ນ້ອງເດີ. ບາຍບາຍ. ໄປ. ພີ່ນ້ອງເອີຍເນາະ ໂອເຄ ກໍຄືເພິ່ນກໍ ຂໍໂທດຂໍອະໄພພີ່ນ້ອງ ໄມຕົກ ກໍຄືເພິ່ນກໍ ທັງທີ່ອ້າຍເພິ່ນເລົ່າມາ ພີ່ນ້ອງເອີຍເນາະ ກໍຄືເພິ່ນບໍ່ມີບ້ານ ບໍ່ມີທີ່ດິນທີ່ດອນເປັນຂອງຕົວເອງ ພີ່ນ້ອງເອີຍເນາະ. ກໍຄືເພິ່ນນີ້ພາຄອບຄົວ ພີ່ນ້ອງເອີຍເນາະ ມາຮັບຈ້າງຢູ່ສວນຢາງຄົນອື່ນ ພີ່ນ້ອງເອີຍເນາະ. ກໍຄືໄດ້ເດືອນໜຶ່ງ ກໍຄືໄດ້ຢູ່ປະມານ 4-5,000 ບາດ ພີ່ນ້ອງ. ກະພໍແຕ່ໄດ້ວົນວຽນໄປແຕ່ລະມື້ແຕ່ລະເວັນ ພີ່ນ້ອງເອີຍເນາະ ຊື້ເຂົ້າຊື້ນ້ຳ ເພາະວ່າເຄື່ອງຂອງຄູ່ມື້ນີ້ກະໝາກພິກແປ້ງນົວ ວ່າຈະເປັນປາແດກອີ່ຫຍັງ ພີ່ນ້ອງ ເຂົ້າກິນອີ່ຫຍັງກໍ ໂອ້ ແພງ ພີ່ນ້ອງເອີຍ. ຢູ່ທາງຝັ່ງລາວເຮົາ ເຂົ້ານີ້ກະສອບພັນພຸ້ນແຫຼະ ພີ່ນ້ອງ 1,000 ບາດພຸ້ນແຫຼະ. ຄັນບໍ່ 1,000 ບາດ ເຜີໆບໍ່ພໍຊ້ຳ ພີ່ນ້ອງເອີຍເນາະ. ຖ້າວ່າເປັນຊ່ວງແບບ ຊ່ວງຝົນຕົກລິນນີ້ແຮງຂຶ້ນ ພີ່ນ້ອງເອີຍ ເພາະວ່າເຂົ້ານີ້ ໂອ້ ສຳຄັນພີ່ນ້ອງເອີຍເນາະ ຕາມທີ່ເພິ່ນເລົ່າມາ ກະເຮືອນຊານລານແປ້ນກະບໍ່ມີເປັນຂອງໂຕເອງພີ່ນ້ອງເອີຍ ທີ່ດິນທີ່ດອນຕອນຫຍ້າບໍ່ມີເນາະ ກະໜ້າເຫັນໃຈເພິ່ນຢູ່ພີ່ນ້ອງເອີຍ ມື້ນັ້ນໄດ້ເບິ່ງແລ້ວ ໂອ້ ເຫັນແລ້ວກະໜ້າສົງສານເພິ່ນຢູ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຜູ້ໃດທີ່ວ່າສົງສານເພິ່ນກະຕິດຕໍ່ຫາຊ່ອງທາງຂອງອ້າຍຕຽງທອງເພິ່ນໄດ້ພີ່ນ້ອງເອີຍເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດທີ່ວ່າຢາກຊົດຊ່ອຍເພິ່ນພີ່ນ້ອງເອີຍເນາະ ຢາກຍື່ນມືເຂົ້າມາຊ່ອຍເພິ່ນເທື່ອລະເລັກເທື່ອລະໜ້ອຍ ຜູ້ລະເລັກຜູ້ລະໜ້ອຍເນາະ ຜູ້ໃດທີ່ວ່າຢາກຊື້ເຂົ້າຊື້ນ້ຳໃຫ້ເພິ່ນ ຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ພີ່ນ້ອງເອີຍເນາະ. ວັນນີ້ກະມາເຜີຍແຜ່ໃຫ້ກັບພີ່ນ້ອງເຮົາໄດ້ເບິ່ງໄດ້ຊົມພີ່ນ້ອງເອີຍເນາະ. ກະບໍ່ມີຫຍັງຫຼາຍພີ່ນ້ອງ ກະຊິມີປະມານນີ້ເນາະ ກະລໍລຸ້ນລໍຊົມ ລໍຕິດຕາມຮັບຊົມເບິ່ງຕໍ່ໆໄປພີ່ນ້ອງ ວ່າຊິເປັນຈັ່ງໃດ. ດຽວວັນນີ້ກະຊິກັບມາລົງຄລິບຄືເກົ່າພີ່ນ້ອງເນາະ ກະກັບມາລົງຄລິບຄືເກົ່າ. ວັນນີ້ກະຊິມີປະມານນີ້ແຫຼະພີ່ນ້ອງເອີຍ. ຖ້າວ່າພີ່ນ້ອງສົ່ງຄວາມຄິດເຫັນແນວໃດຈັ່ງໃດ ກະຝາກຄອມເມັນຢູ່ໃຕ້ຄລິບເດີພີ່ນ້ອງ. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວເນີດແດ່ພີ່ນ້ອງເອີຍ. ບ່າວເນີດກະຊິຂໍຕົວລາຈົບຄລິບໄປກ່ອນພີ່ນ້ອງ. ຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງ. ຈັ່ງໃດກະຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ວ່າຊິເຮັດທຸລະກິດການງານໃດໆ ກະຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານພີ່ນ້ອງເອີຍເນາະ. ແລ້ວກະຊິຂໍຕົວລາຈົບຄລິບໄປກ່ອນ ໄວ້ພົບພໍ້ກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນພີ່ນ້ອງ. ຢ່າລືມຝາກກົດໄລກົດແຊພີ່ນ້ອງ ກົດຕິດຕາມເປັນກຳລັງໃຈໃຫ້ບ່າວເນີດແດ່ພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນ ກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັນຄລິບໜ້າເນາະ. ບາຍບາຍພີ່ນ້ອງເນາະ.